ສັບພາທິສາ ອະນຸປະລິຄຳມະເຈຕະສາ ເນວັດສະຄາ ປິຍະຕະລະມັດຕະນາ ກະວະຈິ ເອວັງ ປິໂຍ ປຸດຕຸ ອັດຕາປະເລສັງ ຕັດສະມາ ນະຫິງເສປະລັງ ອັດຕະກາໂມ. ແປວ່າ ເຮົາຄົ້ນຫາທຸກທິດແລ້ວ ກໍບໍ່ພົບຜູ້ອື່ນເຊິ່ງເປັນທີ່ຮັກຍິ່ງກວ່າຕົນໃນທີ່ໃດໆ. ເຖິງຜູ້ອື່ນກໍມີຕົນເປັນທີ່ຮັກມາກຢ່າງນີ້. ເພາະສະນັ້ນ ຜູ້ຮັກຕົນຈຶ່ງບໍ່ຄວນບຽດບຽນຜູ້ອື່ນ. ໃນໂລກນີ້ ບໍ່ວ່າຈະເປັນມະນຸດ ຫຼື ສັດ ຍ່ອມມີສິ່ງໜຶ່ງທີ່ເໝືອນກັນ ຄືຄວາມຮັກຕົນເອງ. ທຸກຊີວິດຍ່ອມທະນຸຖະໜອມຕົນເອງ, ຢາກມີຊີວິດຢູ່, ຢາກດຳລົງຢູ່ຕໍ່ໄປຢ່າງປອດໄພ, ບໍ່ຢາກໃຫ້ໃຜມາທຳລາຍ ຫຼື ທຳໃຫ້ເດືອດຮ້ອນ. ເມື່ອພິຈາລະນາເຫັນດີ ເຮົາເອງກໍຮັກຕົນເອງຢ່າງທີ່ສຸດ, ເຊັ່ນດຽວກັບທີ່ຜູ້ອື່ນກໍຮັກຕົນເອງຢ່າງທີ່ສຸດເຊັ່ນກັນ. ບໍ່ມີໃຜຢາກໃຫ້ໃຜມາທຳໃຫ້ເຈັບປວດ. ທຸກຄົນຍ່ອມຢາກຢູ່ດ້ວຍຄວາມສຸກກາຍສະບາຍໃຈທັງສິ້ນ. ດັ່ງນັ້ນ, ຄວາມສຸກຈຶ່ງເປັນສິ່ງທີ່ທຸກຊີວິດສະແຫວງຫາ ແລະ ຄວາມທຸກກໍເປັນສິ່ງທີ່ທຸກຊີວິດພະຍາຍາມຫຼີກໜີ. ເມື່ອເຮົາຫິວ, ເຮົາກໍຫາຂອງກິນເພື່ອດັບຄວາມທຸກຈາກຄວາມຫິວ. ເມື່ອເຮົາໜາວ, ເຮົາກໍຫາທີ່ກຳບັງ ເພື່ອບັນເທົາຄວາມທຸກຈາກຄວາມໜາວ. ສັດທັງຫຼາຍກໍເປັນເຊັ່ນດຽວກັນ. ເມື່ອເຮົາຮູ້ວ່າທຸກຊີວິດຕ່າງກໍຮັກຕົນເອງ ແລະ ບໍ່ຢາກທຸກ, ການໄປບຽດບຽນຜູ້ອື່ນຈຶ່ງເປັນການກະທຳທີ່ເຮົາຄວນຫຼີກເວັ້ນຢ່າງເດັດຂາດ, ເພາະການບຽດບຽນຄືການສ້າງທຸກໃຫ້ແກ່ຜູ້ອື່ນ. ເປັນສິ່ງທີ່ເຮົາເອງກໍບໍ່ຢາກໄດ້ຮັບເຊັ່ນກັນ. ໃນພະພຸດທະສາສະໜາໄດ້ສອນຫຼັກອະຫິງສາ ຄືການບໍ່ບຽດບຽນ, ໝາຍເຖິງການບໍ່ທຳລາຍ, ບໍ່ທຳໃຫ້ໃຜເດືອດຮ້ອນ ທັງທາງກາຍ, ວາຈາ ແລະ ໃຈ, ເພາະການບຽດບຽນຜູ້ອື່ນບໍ່ພຽງທຳໃຫ້ເຂົາທຸກ, ແຕ່ຍັງຍ້ອນກັບມາທຳໃຫ້ໃຈຂອງເຮົາເອງເສົ້າໝອງດ້ວຍ. ຖ້າເຮົາຢາກໃຫ້ຄົນອື່ນເຄົາລົບ ແລະ ເມດຕາເຮົາ, ເຮົາກໍຄວນເລີ່ມຕົ້ນດ້ວຍການບໍ່ບຽດບຽນເຂົາເຊັ່ນກັນ. ເມື່ອເຮົາມີເມດຕາ ແລະ ກະລຸນາຕໍ່ຜູ້ອື່ນ, ຍ່ອມທຳໃຫ້ສັງຄົມຢູ່ຮ່ວມກັນຢ່າງສະຫງົບສຸກ, ລົດຄວາມຂັດແຍ່ງ ແລະ ຄວາມເດືອດຮ້ອນລົງໄດ້ມາກ. ການບໍ່ບຽດບຽນ ບໍ່ໄດ້ໝາຍເຖິງພຽງການບໍ່ຂ້າ ຫຼື ບໍ່ທຳລາຍຮ່າງກາຍເທົ່ານັ້ນ, ແຕ່ຍັງລວມເຖິງການບໍ່ເວົ້າ ຄຳຫຍາບ, ບໍ່ດ່າວ່າໃສ່ ບໍ່ວ່າໃສ່ຮ້າຍ, ບໍ່ທຳໃຫ້ຜູ້ອື່ນເສຍໃຈ ແລະ ບໍ່ຄິດຮ້າຍໃນໃຈຕໍ່ເຂົາ. ການຝຶກໃຈໃຫ້ຄິດແຕ່ສິ່ງດີໆ ຍ່ອມເປັນການປ້ອງກັນການບຽດບຽນໄດ້ຕັ້ງແຕ່ຕົ້ນ. ໃນຊີວິດປະຈຳວັນ, ຫາກເຮົາຕັ້ງໃຈວ່າຈະບໍ່ທຳໃຫ້ໃຜເດືອດຮ້ອນ, ບໍ່ທຳໃຫ້ໃຜເສຍໃຈ, ກໍຈະທຳໃຫ້ຄວາມສຳພັນກັບຜູ້ອື່ນດີຂຶ້ນ, ເກີດຄວາມຮັກ, ຄວາມສາມັກຄີ ແລະ ຄວາມເຂົ້າໃຈກັນມາກຂຶ້ນ, ຊີວິດກໍຈະລາບລື່ນຂຶ້ນຕາມໄປດ້ວຍ. ດັ່ງນັ້ນ, ຜູ້ທີ່ເຂົ້າໃຈຫຼັກການນີ້ຈຶ່ງເປັນຜູ້ມີເມດຕາ, ມອງຜູ້ອື່ນ ແລະ ສັດທັງຫຼາຍເໝືອນຕົນເອງ. ເມື່ອບໍ່ຢາກທຸກກໍບໍ່ທຳໃຫ້ໃຜທຸກ, ເມື່ອຢາກໄດ້ສຸກກໍແບ່ງປັນຄວາມສຸກໃຫ້ຜູ້ອື່ນ. ນີ້ຄືຫົນທາງຂອງຜູ້ມີປັນຍາ ແລະ ຜູ້ມີທຳໃນໃຈ. ສະຫຼຸບໄດ້ວ່າ ເພາະທຸກຊີວິດຕ່າງກໍຮັກຕົນເອງ, ປາດຖະໜາຄວາມສຸກ ແລະ ໜີຫ່າງຈາກຄວາມທຸກ, ເຮົາທັງຫຼາຍຈຶ່ງບໍ່ຄວນບຽດບຽນຜູ້ອື່ນໃຫ້ໄດ້ຮັບຄວາມເດືອດຮ້ອນ. ການດຳເນີນຊີວິດດ້ວຍເມດຕາ ແລະ ອະຫິງສາເທົ່ານັ້ນ ທີ່ຈະທຳໃຫ້ສັງຄົມຢູ່ເຢັນເປັນສຸກ ແລະ ທຳໃຫ້ໃຈຂອງເຮົາເອງຜ່ອງໃສຢ່າງແທ້ຈິງ.